ຍົກທັບບອນລູນໃຫຍ່ໆມາໄວ້ຢູ່ທີ່ໄອເຕັກລະເດີທຸກຄົນ. ຢາກຈະເຫັນ ຫຼືວ່າຢາກຖ່າຍຮູບກໍບໍ່ຈຳເປັນຕ້ອງອອກໄປບ່ອນໄກໆແລ້ວ. ຕອນນີ້ໄອເຕັກເພິ່ນກຳລັງຈັດເປັນທີມນະຄອນຫຼວງວຽງຈັນ ສະຫວັນເມືອງລາວ ຖືກກັບຊ່ວງບຸນທາດຫຼວງພໍດີ. ງານນີ້ເລີ່ມຕັ້ງແຕ່ວັນທີ 1 ເຖິງວັນທີ 9 ພະຈິກນີ້ເທົ່ານັ້ນເດີ. ສ່ວນບອນລູນຍັກນີ້ເພິ່ນຈະເປີດເປັນຊ່ວງເດີ ກໍຄື 6 ໂມງຫາ 8 ໂມງເທົ່ານັ້ນ. ນອກຈາກນີ້ກໍຍັງມີຄອນເສີດນຳເດີ ຈະມີເທ ຈຳປາສັກ, ແບັກ ອ້າຍສັກ ວົງເຊວ ແລະກະ ຕີ ອຸດາໄລ ມານຳ ແລະກະສິລະປິນຫຼາຍທ່ານເລີຍ. ເຂົ້າມາທາງໃນຕຶກເພິ່ນກໍຈະມີຈັດໂຊນເປັນແບບບ່ອນຖ່າຍຮູບໃຫ້ນຳເດີ. ແລະເຈນກໍມາເຈີຄົນດັງເນາະ ກໍຄືສະບາຍດີຈຸເຈົ້າ ແລະກະມາລໍໂຊນອາຫານ ມີແຕ່ຮ້ານເປັນຕາແຊບທັງນັ້ນເລີຍ. ດຽວໃຫ້ເບິ່ງຄ່າວໆເນາະ ແລ້ວກໍມີໂຊນໃຫ້ນັ່ງກິນແບບນີ້ ແລ້ວກໍມີເພງທີ່ແບບເຂົາເຈົ້າຮ້ອງຄອນເສີດໃຫ້ຟັງ ແບບບັນຍາກາດໂຄດດີເລີຍ ຄົນກໍມາເລາະຫຼາຍ. ນອກຈາກນີ້ເພິ່ນກໍຈະມີກິດຈະກຳຫຼາຍຢ່າງແຮງ ບໍ່ວ່າຈະເປັນການແຂ່ງຂັນສິລະປະ, ສະແດງມາຍາກົນ, ແຂ່ງຂັນ cover dance ຫຼືວ່າເດີນແບບ. ຕອນນີ້ເຈນຫິວເຂົ້າແລ້ວກໍຍ່າງມາທີ່ຟູດຮອລ ມີຮ້ານອາຫານຫຼາຍແຫ່ງ ແລ້ວກໍມີຫຼາຍຢ່າງທີ່ແບບເຮົາຢາກ ແຕ່ວ່າມື້ນີ້ຈຸດມຸ່ງໝາຍຂອງເຮົາກໍຄືເຂົ້າຂາໝູ. ເຂົ້າຂາໝູທີ່ເຮົາສັ່ງມາ 35,000 ກີບ ແຕ່ບອກເລີຍວ່າໂຄດຫຼາຍ. ສຳລັບຜູ້ໃດທີ່ວ່າກິນອາຫານຄົບ 100,000 ກີບຢູ່ຟູດຮອລ ຈະໄດ້ຄູປອງມາແລກຂອງລາງວັນຢູ່ໜ້າງານເດີ. ສິ່ງທີ່ເຮົາຈັບສະຫຼາກໄດ້ກໍຄືພວງກະແຈ. ເຈນໄປລະ ບາຍບາຍ.